ແຂວງບໍ່ແກ້ວເປີດຂະບວນການຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດໂປລິໂອ ແລະ ກັນພະຍາດໝາກແດງໃຫຍ່, ໝາກແດງນ້ອຍ ໃຫ້ກັບເດັກນ້ອຍອາຍຸ 0 ມື້ຫາລຸ່ມ 5 ປີຢ່າງເປັນທາງການ. ທ່ານ ທິບພະກອນ ມະນີຄຳ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງຫ້ວຍຊາຍ, ປະທານຄະນະກຳມະການເພື່ອແມ່ ແລະ ເດັກຂັ້ນເມືອງ ໄດ້ມີຄຳເຫັນ ແລະ ກ່າວເປີດພິທີຂະບວນການຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດ ຫຼື ເອີ້ນວ່າ ວສຊ ໃນການຢອດຢາໃຫ້ວັກຊິນກັນພະຍາດໂປລິໂອ, ພະຍາດໝາກແດງ ແລະ ວັກຊິນຮອບປົກກະຕິໃນຄັ້ງນີ້. ພິທີໃນມື້ນີ້ແມ່ນມີຄວາມໝາຍຄວາມສຳຄັນຢ່າງຍິ່ງຕໍ່ກັບການປົກປ້ອງສຸຂະພາບຂອງເດັກນ້ອຍ, ເຊິ່ງເປັນອະນາຄົດຂອງຊາດ. ຕະຫຼອດໄລຍະຜ່ານມາ, ວຽກງານສາທາລະນະສຸກພວກເຮົາ, ໂດຍສະເພາະແມ່ນການກັນພະຍາດວັກຊິນ, ໄດ້ມີບົດບາດສຳຄັນໃນການຫຼຸດຜ່ອນອັດຕາການເຈັບເປັນ ແລະ ເສຍຊີວິດຂອງແມ່ ແລະ ເດັກໃນທົ່ວປວງຊົນ. ເຖິງແນວໃດກໍຕາມ, ພວກເຮົາກຳລັງປະເຊີນກັບສິ່ງທ້າທາຍໃໝ່, ຍ້ອນມີການລາຍງານການລະບາດຂອງພະຍາດໂປລິໂອ ແລະ ໝາກແດງໃນຫຼາຍພື້ນທີ່. ສາເຫດຕົ້ນຕໍແມ່ນຍ້ອນອັດຕາການປົກຄຸມຂອງວັກຊິນໃນບາງເຂດ, ບາງພື້ນທີ່ຍັງຕ່ຳ, ໂດຍສະເພາະໃນເຂດຫ່າງໄກສອກຫຼີກ ແລະ ເຂດທີ່ມີການເຄື່ອນຍ້າຍຂອງປະຊາກອນສູງ. ໃນປີ 2000 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບການຢັ້ງຢືນຈາກອົງການສາກົນວ່າປອດພະຍາດໂປລິໂອ. ຕໍ່ມາໃນປີ 2005 ພົບກໍລະນີຢູ່ແຂວງວຽງຈັນ 11 ກໍລະນີ, ໃນແຂວງບໍລິຄຳໄຊ ແລະ ໄຊສົມບູນ ເສຍຊີວິດສອງກໍລະນີ. ລ່າສຸດ ປີ 2025 ນີ້ ມີການກວດພົບໜຶ່ງກໍລະນີໃນແຂວງສະຫວັນນະເຂດ ທີ່ມີອາການສະແດງອອກຊັດເຈນ ແລະ ພົບເຊື້ອໃນເດັກທີ່ມີສຸຂະພາບແຂງແຮງດີ ອີກສອງກໍລະນີ, ລວມເປັນສາມກໍລະນີ ແລະ ຄາດວ່າອາດຈະມີການໄຫຼວຽນຂອງເຊື້ອປະມານ 3 ປີທີ່ແລ້ວ. ສຳລັບແຂວງບໍ່ແກ້ວໃນປີ 2025 ໄດ້ພົບກໍລະນີໝາກແດງທັງໝົດ 367 ກໍລະນີໃນທົ່ວແຂວງ, ແຕ່ຍັງບໍ່ພົບກໍລະນີເສຍຊີວິດ. ດັ່ງນັ້ນ, ເພື່ອຮັບມືກັບສະພາບການດັ່ງກ່າວ, ກະຊວງສາທາລະນະສຸກ ຮ່ວມກັບຄູ່ຮ່ວມພັດທະນາ ຈຶ່ງໄດ້ກຳນົດໃຫ້ມີຂະບວນການວັນສັກຢາກັນພະຍາດແຫ່ງຊາດ ຫຼື ວສຊ ໃນທົ່ວປະເທດ. ສຳລັບແຂວງບໍ່ແກ້ວ, ເມືອງຂອງພວກເຮົາ, ເປົ້າໝາຍສຳຄັນແມ່ນຍົກລະດັບອັດຕາການໃຫ້ວັກຊິນ, ຮັບປະກັນໃຫ້ເດັກອາຍຸ 0 ມື້ ຫາ 59 ເດືອນ ທຸກໆຄົນ, ທັງໃນໂຮງຮຽນ ແລະ ນອກໂຮງຮຽນ ແລະ ຢູ່ໃນບ້ານ ໃຫ້ໄດ້ມີລາຍຊື່ກຸ່ມເດັກເປົ້າໝາຍ ທີ່ຈະໄດ້ຮັບການຢອດວັກຊິນກັນພະຍາດໂປລິໂອ ແລະ ສັກວັກຊິນກັນພະຍາດໝາກແດງໃຫຍ່ ແລະ ໝາກແດງນ້ອຍ, ບໍ່ໃຫ້ເດັກທຸກຄົນໄດ້ພາດໂອກາດ, ໂດຍເນັ້ນໃຫ້ພະນັກງານເຂົ້າເຖິງທຸກໆບ້ານ, ທຸກໆເຂດ, ເພື່ອຫຼຸດຜ່ອນຈຳນວນເດັກທີ່ຍັງຕົກຄ້າງຈາກຮອບປົກກະຕິ. ອຳນາດການປົກຄອງທ້ອງຖິ່ນແຕ່ລະບ້ານຕ້ອງໄດ້ປຸກລະດົມໃຫ້ຜູ້ປົກຄອງເດັກນຳເອົາລູກຫຼານຂອງຕົນທີ່ມີອາຍຸ 0 ຫາ 59 ເດືອນ ຈົ່ງມາຮັບວັກຊິນຕາມໄລຍະເວລາຢູ່ສະຖານທີ່ບໍລິການ, ທີມງານແພດໝໍລົງເຄື່ອນໄຫວຢູ່ບ້ານ,